ລົດຄັນສີສົ້ມທາງຫຼັງຂ້ອຍ 2 ມື້ລະທີ່ເຫັນຈອດຢູ່ນີ້. ບໍ່ວ່າຄົນຂີ່ມາກໍຊິເອົາມາຈອດປະໄວ້ເກາະກາງຖະໜົນແບບນີ້ເລີຍ. ໂຕນີ້ແມ່ນຢູ່ຕະຫຼາດຫົວຂົວ ເມືອງໄຊເສດຖານີ້ນະ. ກະຊິໂພດ ຂີ່ມາກະຊິຈອດເອົາໄວ້ແຄມໃຫ້ເຂົາແດ່ກະບໍ່. ບໍລິສັດກະຊິບໍ່ເບິ່ງຊັບສິນຂອງຕົວເອງແດ່ບໍ່ ວ່າເຂົາເຈົ້າຂີ່ ເຂົາເຈົ້າມາຖິ້ມຊາຖິ້ມຊາຍແບບນີ້ ບໍ່ເອົາໄປສ້າງ ບໍ່ເອົາໄປຫຍັງແດ່ບໍ່? ຫຼືວ່າເປັນການຕະຫຼາດບໍ່ ຫຼືແນວໃດ? ບໍລິສັດຄືວ່າບໍ່ນຳຫາຊັບສິນ ບໍ່ເບິ່ງຊັບສິນຂອງຕົວເອງເລີຍ. ຖ້າວ່າຄົນເອົາມາກໍບໍ່ວ່າຊິໜ້າມຶນປານນີ້ ຂີ່ຂອງເຂົາມາກໍຊິຈອດຖິ້ມຊາຖິ້ມຊາຍ. ຂ້ອຍເຫັນຫຼາຍເຄສຫຼາຍກໍລະນີໃດທີ່ວ່າ ທີ່ເອົາລົດເຂົາເຈົ້າມາຂີ່ແບບນີ້ ແລ້ວກໍຖິ້ມຊະຖິ້ມຊາຍໄປເລີຍ ບໍ່ຈອດເປັນທີ່ເປັນທາງໃຫ້ເຂົາເຈົ້າ. ມັນເປັນລົດໄຟຟ້າທີ່ເວລາເຮົາໄປໃສ ເຮົາຕ້ອງໄດ້ສະແກນຈ່າຍ ແລ້ວເວລາເຮົາໄປຮອດສະຖານທີ່ທີ່ເຮົາຕ້ອງການໄປ ແລ້ວເຮົາກໍສາມາດຈອດປະໄວ້ຫັ້ນກໍໄດ້. ຖ້າເຮົາຕ້ອງການໃຊ້ ເຮົາກໍສະແກນອີກບາດໜຶ່ງ. ເຂົາເຈົ້າມີສິ່ງອຳນວຍຄວາມສະດວກໃນການເດີນທາງໄປໃສມາໃສມັນກະງ່າຍ. ສົງໄສເຂົາເຈົ້າເຮັດລົ້ມມາໄດ໋ນີ້ ແຕກຢູ່ທາງໜ້ານີ້. ບໍ່ວ່າຄົນເອົາມາກໍຊິເອົາມາຈອດຢູ່ກາງແບບນີ້ຫວາ ກະຊິໂພດຕິ. ທີ່ຈິງຫັ້ນມັນກະເປັນສິ່ງດີໆ ໃນການອຳນວຍຄວາມສະດວກໃນການເດີນທາງໄປໃສມາໃສໄດ໋. ແຕ່ເປັນຫຍັງຄືພາກັນຈອດຖິ້ມຊະຖິ້ມຊາຍ? ທີ່ຈິງມັນບໍ່ໄດ້ຜິດຫຍັງໃດ໋ ມັນຜິດທີ່ຄົນເອົາໄປຂີ່ແລ້ວບໍ່ມີຄວາມຮັບຜິດຊອບ. ກ່ອນທີ່ຈະໃຊ້ລົດຄັນນີ້ມັນຕ້ອງມີແອັບ ແຕ່ວ່າຂ້ອຍບໍ່ມີ ກໍເລີຍບໍ່ໄດ້ອັນນັ້ນໃຫ້ພວກເຈົ້າເບິ່ງ ວ່າຊິຂີ່ໃຫ້ເບິ່ງ ແຕ່ວ່າຄືຊິບໍ່ໄດ້ຣີວິວໃຫ້ເບິ່ງ. ເອົາ ຝາກເດີ ສຳລັບໃຜທີ່ເອົາຂອງເຂົາເຈົ້າມາຂີ່ ກໍພະຍາຍາມຈອດໃຫ້ເປັນທີ່ເປັນທາງ ບໍ່ໃຫ້ເປັນອຸປະສັກໃນການເດີນທາງຂອງຫຼາຍໆຄົນເດີ.